ທ່ານຜູ້ຊົມ, ນະປັດຈຸບັນນີ້ຖືໄດ້ວ່າເວົ້າເຖິງເລື່ອງລະບົບອິນເຕີເນັດນີ້ເນາະ ກ້າວເຂົ້າມາສູ່ເປັນສ່ວນໜຶ່ງໃນຊີວິດປະຈຳວັນຂອງຄົນເຮົາແລ້ວເນາະ. ຖ້າຫາກວ່າຄຽງຄູ່ກັນກັບການນຳໃຊ້ອິນເຕີເນັດນີ້ເນາະ ໃຫ້ໄດ້ເງິນນຳນີ້ກໍຄືຊິເປັນການດີເນາະ ເພາະວ່າທຸກໆມື້ນີ້ເວົ້າບໍ່ໄດ້ເນາະ ທຸກຄົນນີ້ຈັບໂທລະສັບມືຖືກໍມີອິນເຕີເນັດໄປແລ້ວແມ່ນບໍ່ເນາະ. ລອງມາເບິ່ງອີກໜຶ່ງລະບົບດີກວ່ານະທ່ານຜູ້ຊົມ ທີ່ຖືໄດ້ວ່າເປັນການລົງທຶນຜ່ານລະບົບອອນລາຍ ເຊິ່ງວ່າປັດຈຸບັນນີ້ຖືໄດ້ວ່າມີການຂະຫຍາຍສາຂາຢູ່ໃນປະເທດລາວຂອງພວກເຮົາແລ້ວເນາະ. ສຳລັບການລົງທຶນທາງຜ່ານລະບົບອອນລາຍນະທ່ານຜູ້ຊົມ, ເພິ່ນຫວັງວ່າຈະມີການຄອງຕະຫຼາດ ແລະ ທີ່ສຳຄັນກໍຄືມີການໃຫ້ຄຳປຶກສາທາງດ້ານການລົງທຶນອີກດ້ວຍ, ເຊິ່ງວ່າບໍລິສັດດັ່ງກ່າວນີ້ກໍຄືເປັນບໍລິສັດແມັກຄີ ໃຫ້ຄຳປຶກສາດ້ານການລົງທຶນຜ່ານລະບົບອອນລາຍນັ້ນເອງເນາະ. ເຊິ່ງວ່າປັດຈຸບັນນີ້ການລົງທຶນຢູ່ທີ່ປະເທດລາວຂອງພວກເຮົາກໍຖືໄດ້ວ່າພວມມີກຳລັງການຂະຫຍາຍຕົວຢ່າງຕໍ່ເນື່ອງເນາະ, ເພາະວ່າເສດຖະກິດຂອງປະຊາຊົນນະປັດຈຸບັນນີ້ກໍຖືໄດ້ວ່ານັບມື້ນັບດີຂຶ້ນເນາະ. ເຈົ້າ. ການພັດທະນາຂອງປະເທດຊາດກໍມີການເຕີບໃຫຍ່ຂະຫຍາຍຕົວຢ່າງໄວວາ ຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ. ການລົງທຶນຊື້ຂາຍເງິນຕາຄຳຜ່ານລະບົບອອນລາຍຢູ່ລາວຂອງພວກເຮົາກໍຖືໄດ້ວ່າເປັນເລື່ອງໃໝ່ເນາະ, ແຕ່ວ່າຢູ່ໃນໂລກຂອງພວກເຮົາໃນຫຼາຍໆປະເທດໃນທົ່ວໂລກນີ້ຖືໄດ້ວ່າມີຫຼາຍມາກວ່າ 30 ຫາ 40 ປີແລ້ວ. ເຊິ່ງໃນເມື່ອກ່ອນນີ້ຈະມີແຕ່ການລົງທຶນແລກປ່ຽນຜ່ານລະບົບຂອງທະນາຄານກາງຂອງແຕ່ລະປະເທດເທົ່ານັ້ນ, ແຕ່ວ່າປັດຈຸບັນນີ້ລະບົບສື່ສານມີວິວັດທະນາການການປ່ຽນແປງ, ອິນເຕີເນັດເຂົ້າມາມີບົດບາດໃນສັງຄົມຂອງພວກເຮົານັບມື້ນັບຫຼາຍຂຶ້ນ. ດັ່ງນັ້ນ, ທາງບໍລິສັດແມັກຄີໃຫ້ຄຳປຶກສາດ້ານການລົງທຶນຜ່ານລະບົບອອນລາຍ, ໂດຍສະເພາະແມ່ນການແລກປ່ຽນຊື້ຂາຍຫຸ້ນ, ເງິນຕາ, ຄຳ ຜ່ານລະບົບ, ກໍເປັນອີກໜຶ່ງບໍລິສັດທີ່ມີການຂະຫຍາຍຕົວໃນການເປີດຕະຫຼາດມາທີ່ປະເທດລາວຂອງພວກເຮົາເນາະ, ເຊິ່ງວ່ານະປັດຈຸບັນນີ້ເພິ່ນມີການເປີດສາຂາມາແລ້ວຫຼາຍກວ່າ 10 ປະເທດດ້ວຍກັນ ແລະ ທີ່ສຳຄັນກໍຄື ມີປະສົບການດ້ານການເຮັດວຽກໃນການໃຫ້ຄຳປຶກສານີ້ມາຫຼາຍກວ່າ 20 ປີ ແລະ ກໍເລືອກເອົາປະເທດລາວຂອງພວກເຮົາທີ່ວ່າເປັນອີກໜຶ່ງປະເທດ ແລະ ນອກຈາກນັ້ນກໍຍັງຫວັງວ່າຈະເປີດຮູບການລົງທຶນໃນລາວນີ້ໂດຍແບບໃໝ່ເນາະ ແລະ ກໍເປີດໂອກາດໃຫ້ກັບປະຊາຊົນນີ້ມີທາງເລືອກຫຼາຍຂຶ້ນກວ່າເກົ່າໃນການລົງທຶນເຮັດທຸລະກິດ ຫຼືວ່າມີທຸລະກິດເປັນຂອງຕົນເອງເນາະ. ແຕ່ຫາກວ່າຍັງບໍ່ທັນເຂົ້າໃຈກ່ຽວກັບການລົງທຶນດັ່ງກ່າວ, ທາງບໍລິສັດແມັກຄີທີ່ປຶກສານີ້ ເພິ່ນກໍຈະມີການຈັດຊຸດຝຶກອົບຮົມໃຫ້ເປັນປະຈຳໃນທຸກໆລະດັບກັນເລີຍເນາະ. ຖ້າສົມມຸດວ່າອາດຈະບໍ່ຮູ້ເລື່ອງກ່ຽວກັບການລົງທຶນເລີຍ, ກໍອາດຈະເປັນຄລາສຂອງການເລີ່ມຕົ້ນກັນກ່ອນ ເຈົ້າ ແບບນີ້ເນາະ ຫຼືວ່າຢາກຈະຮູ້ຂໍ້ມູນລັກສະນະສະເພາະເຈາະຈົງທາງດ້ານການເງິນບໍ, ທາງດ້ານການຊື້ຂາຍຄຳຈັ່ງຊີ້ເນາະ, ເພິ່ນກໍຈະມີຄລາສພິເສດໃຫ້ເພິ່ນເນາະ. ເຊິ່ງວ່າຈຸດປະສົງຫຼັກຂອງທາງບໍລິສັດນະທ່ານຜູ້ຊົມ ແມ່ນການສ້າງຄວາມເຊື່ອໝັ້ນໃຫ້ແກ່ລູກຄ້າທັງພາຍໃນ ແລະ ຕ່າງປະເທດ, ທັງປະຕິບັດຕໍ່ກົດລະບຽບຂອງສາກົນ. ນອກຈາກນີ້ກໍຍັງເປັນການສ້າງຫຸ້ນສ່ວນ ແລະ ກໍທັງເປັນລູກຄ້າໃນເວລາດຽວກັນ. ກ່ຽວກັບລາຍລະອຽດຂອງທຸລະກິດດັ່ງກ່າວເນາະ, ທາງລາຍການສະບາຍດີເມືອງລາວຂອງພວກເຮົາ ຈຶ່ງມີເປັນບົດສຳພາດພິເສດຂອງທ່ານ ອະນຸພົງ ກິດຕິລັດ ຜູ້ບໍລິຫານບໍລິສັດແມັກຄີ ທີ່ປຶກສາດ້ານການລົງທຶນລະບົບອອນລາຍ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຟັງ. ຢາກໃຫ້ຄົນລາວເຮົານີ້ມີທາງເລືອກໃນດ້ານການລົງທຶນ ແລະ ຢາກໃຫ້ເຂົາເຈົ້າມີຄວາມຮູ້ເລື່ອງດ້ານການຊື້ຂາຍຫຸ້ນບໍ ຊື້ຂາຍເງິນຕາຕ່າງປະເທດຢູ່ໃນອອນລາຍເລີຍ. ແລະ ເພາະວ່າທຸລະກິດນີ້ມັນບໍ່ແມ່ນທຸລະກິດທີ່ໃໝ່, ມັນມີມາໄດ້ 30-40 ກວ່າປີແລ້ວ. ສະໄໝກ່ອນ ມັນມີແຕ່ລະຫວ່າງທະນາຄານກາງຂອງແຕ່ລະປະເທດທີ່ຊື້ຂາຍກັນໄດ້. ແລະ ປັດຈຸບັນນີ້ອິນເຕີເນັດມັນຂະຫຍາຍໂຕອອກແລ້ວ ແລະ ໃຜກໍຊື້ໄດ້. ເຈົ້າຢາກຊື້ຢູ່ຮ້ານກາເຟກໍໄດ້, ເຈົ້າຢາກຊື້ຢູ່ເຮືອນກໍໄດ້, ເຈົ້າຢາກຊື້ຢູ່ຫ້ອງການກໍໄດ້, ຢາກຂາຍຢູ່ໃສກໍໄດ້. ທີແລກພວກເຮົາກໍຝຶກອົບຮົມເລື່ອງວ່າການເປັນມາ ວ່າໃຫ້ຄົນຮູ້ ຖ້າວ່າ ອັນນີ້ມັນກໍຂຶ້ນກັບແຕ່ລະດັບ, ເຮົາຊິໄປສອນທຸກຄົນຄືກັນໝົດກໍບໍ່ໄດ້. ຖືບາງເທື່ອເຮົາສອນພື້ນຖານ ເຂົາເຈົ້າຊິວ່າເຮົາຖືວ່າ ໂອ້ຍ ເຮົາຮູ້ໝົດແລ້ວ ເຮົາບໍ່ຈຳເປັນຮູ້. ແລະ ບັດນີ້ ຖ້າວ່າຄົນບໍ່ຮູ້ຈັກຫຍັງ ບໍ່ເຄີຍໄດ້ຍິນວ່າ Forex ແມ່ນຫຍັງ, ເຮົາກໍສອນແຕ່ພື້ນຖານ ຕັ້ງແຕ່ປະຫວັດມັນຂຶ້ນມາຈົນເຖິງວ່າອ່ານຂາຍ ບັດຊື້ຂາຍຈັ່ງຊີ້ແຫຼະ, ອ່ານຊາດ ແລ້ວກໍວິທີຟັງຂ່າວ, ວິທີເບິ່ງເລື່ອງການເສດຖະກິດ, ການໝູນເສດຖະກິດຂອງໂລກມັນເປັນຈັ່ງໃດ. ເພາະວ່າເງິນຂຶ້ນເງິນລົງ ຫຼືວ່າຄຳຂຶ້ນຄຳລົງ ມັນກໍຂຶ້ນກັບວ່າເສດຖະກິດຂອງໂລກ. ເຈົ້າ ນະທ່ານຜູ້ຊົມ ແລະນັ້ນກໍຄືເປັນຄຳບັນຍາຍ ຫຼືວ່າ ເຈົ້າ ເນາະ ການອະທິບາຍຂອງທ່ານ ອະນຸພົງ ກິດຕິລັດ ຜູ້ບໍລິຫານບໍລິສັດແມັກຄີ ໃຫ້ຄຳປຶກສາດ້ານການລົງທຶນຜ່ານລະບົບອອນລາຍເນາະ. ເພິ່ນບອກວ່າ ເຊັ່ນວ່າເນາະ ອາດຈະເປັນເລື່ອງຂອງການເຮັດອັດຕາການແລກປ່ຽນແບບອອນລາຍ ແບບ Forex ແບບນີ້ບໍເນາະ. ທ່ານໃດທີ່ວ່າສົນໃຈເນາະ ຫາກວ່າມີຄວາມເກັ່ງໃນການ ເຈົ້າ ຄາດເດົາ ເອະ ອະນາຄົດຂ້າງໜ້າເງິນຊິຂຶ້ນຫຼືເງິນຊິລົງນີ້ ຊິເລືອກເທຂາຍຫຼືວ່າຊິເລືອກຊື້ມາແບບນີ້ເນາະ. ຊິບໍ່ໄດ້ໄປດູໝໍກ່ອນບໍ? ກ່ອນຄ່ອຍຊິໄປຫຼິ້ນ. ເພິ່ນບອກວ່າຈະມີວິທີການເບິ່ງອີກເນາະ ເຊັ່ນວ່າອາດຈະເບິ່ງປະຫວັດວ່າ ສົມມຸດວ່າສະກຸນເງິນກີບຂອງເຮົາຊິບອກເນາະ ກ່ອນໜ້ານີ້ຄ່າແຂງຄ່າຫຼືວ່າອ່ອນຄ່າເນາະ ເຈົ້າ ກໍຈະມີວິທີການຄາດເດົາ ແລ້ວກໍສອນເທັກນິກຕ່າງໆ ໃຫ້ ເຈົ້າ ບັນດາທ່ານນີ້ໄດ້ຮຽນຮູ້ເຖິງການຊື້ຂາຍອອນລາຍເນາະ ບໍ່ວ່າຈະເປັນທາງດ້ານຊື້ຂາຍເງິນຕາ ຊື້ຂາຍຄຳ ແລ້ວກໍອື່ນໆອີກຫຼາກຫຼາຍ. ຈັ່ງໃດຫາກທ່ານໃດທີ່ວ່າມີຄວາມສົນໃຈໃນການລົງທຶນແບບນີ້ ຄືບໍ່ຕ້ອງຕັ້ງອອບຟິດເນາະ ເຈົ້າ ມີຄອມພິວເຕີໜ້ອຍໜຶ່ງ ມີອິນເຕີເນັດຢູ່ບ້ານ ສາມາດເຮັດໄດ້ ໃຊ້ໄດ້ເລີຍ. ຖືກຕ້ອງ. ແມ່ນແລ້ວ ເພາະວ່າເປັນລະບົບອອນລາຍ ກໍສະດວກ ແມ່ນ ສະບາຍນັ້ນເອງເນາະ. ອາດຈະເປັນໃຜທີ່ວ່າບໍ່ສະດວກໃນການທີ່ຈະອອກເຮືອນໄປເຮັດວຽກຕາມໂຮງລາໂຮງການຕ່າງໆແບບນີ້ ນີ້ກໍຖືວ່າເປັນການລົງທຶນໄດ້. ແຕ່ວ່າທີ່ສຳຄັນຕ້ອງເຕືອນກັນໄວ້ກ່ອນ ກໍຄືວ່າຕ້ອງມີການສຶກສາໃຫ້ລະອຽດຖີ່ຖ້ວນ ຖືກຕ້ອງ ກ່ຽວກັບທຸລະກິດໂຕໃດກໍຕາມແຕ່ ໂດຍສະເພາະແມ່ນທຸລະກິດຂອງອອນລາຍຕ່າງໆແບບນີ້. ເພາະສະນັ້ນຕ້ອງມີຜູ້ທີ່ໃຫ້ຄຳປຶກສາເນາະ ເຈົ້າ ຄອຍທີ່ວ່າຢູ່ຄຽງຂ້າງໃຫ້ທ່ານແບບນີ້ ໃຫ້ໄດ້ຮູ້ສຶກໃນການຕັດສິນໃຈ ແລະ ຮູ້ສຶກວ່າໝັ້ນຄົງຂຶ້ນ. ດຽວໄລຍະຕໍ່ໄປເນາະ ມາເລື່ອງຂອງວົງການບັນເທີງດີກວ່າເນາະ. ມື້ວານນີ້ພາທ່ານຜູ້ຊົມໄປຕິດຕາມເລື່ອງຂອງຜົນງານເພງທີ່ວ່າຮອດຮິດຕິດຊາດເນາະ ກໍຄືຫຼອດເນາະ ເຈ້ຫຼອດເນາະ ໄດ້ອັນດັບໜຶ່ງເນາະ. ມື້ນີ້ຍັງຄົງຈະມີເລື່ອງລາວກ່ຽວກັບສາວຫຼອດຄົນນີ້ມາໃຫ້ທ່ານຜູ້ຊົມໄດ້ຕິດຕາມເນາະ. ຈະເປັນເລື່ອງລາວກ່ຽວກັບຫຍັງນັ້ນ ຕິດຕາມໄລຍະຕໍ່ໄປ.